ສະບາຍດີເດີທຸກຄົນ, ມື້ນີ້ສາວແພນອອກມາຕະຫຼາດຫຼັກ 35 ເນາະ ມາຈອບນ້ອງແພ້ວທຸກຄົນ. ນ້ອງແພ້ວເພິ່ນໜີອອກຈາກບ້ານໄດ້ປະມານທິດກວ່າສອງທິດແລ້ວແມ່ນບໍ່ແພ້ວ? ປະມານນັ້ນມັ້ງ. ໜີອອກຈາກບ້ານທຸກຄົນເອີຍ. ໜີວະ ເພິ່ນຂີ້ຄ້ານເຮັດນາ ໜີປົບວຽກປົບງານເນາະ ມາຂາຍຂອງຢູ່ຫຼັກ 35 ເນາະທຸກຄົນ. ຫຼາຍໆຄົນກໍໜ້າຈະສົງໄສເນາະວ່າ ເວລາຖ່າຍຄລິບຄືບໍ່ເຫັນນ້ອງແພ້ວ, ທີ່ແທ້ນ້ອງແພ້ວເພິ່ນປົບຈາກບ້ານເລີຍເດີທຸກຄົນ. ປົບຕັ້ງແຕ່ມື້ພາຍຸເຂົ້າ ແລ້ວກໍປົບຫອບກະເປົາເຄື່ອງມາເລີຍ. ມື້ພາຍຸເຂົ້າຝົນຕົກມື້ນັ້ນເດ ພາກັນຮຸບເຄື່ອງຮຸບຂອງມາ ເພິ່ນວ່າ ຢູ່ໄດ້ຮອດແລ້ວບໍ່ສອງທິດ? ທີ 24 ກໍເດືອນໜຶ່ງລະ. ທີ 24 ກໍເດືອນໜຶ່ງລະ. ທີ 24 ນີ້ກໍເດືອນໜຶ່ງ. ເງິນເດືອນເທົ່າໃດ? ລ້ານຫ້າ. ເງິນເດືອນລ້ານຫ້າເນາະທຸກຄົນ. ເປັນເງິນບາດຈັກພັນວະ? ໃຜຖາມຫານ້ອງແພ້ວນີ້ເດີ ນ້ອງແພ້ວເດີ. ຂ້ອຍກໍຂີ່ລົດມາແຕ່ບ້ານປະມານ 8 ກິໂລເນາະ ມາຊື້ປີ້ງແບ້ນຳເພິ່ນ. ຮ້ານເພິ່ນກໍຊິມີຂາຍຫຼາຍຢ່າງເນາະທຸກຄົນ ມີປີ້ງແບ້ ປີ້ງໝູເນາະ. ຮ້ານເພິ່ນກໍຊິຢູ່ບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເນາະທຸກຄົນ. ນ້ອງແພ້ວເພິ່ນກໍມາຂາຍໄດ້ປະມານຫຼາຍທິດຫັ້ນແຫຼະ. ເພິ່ນວ່າທີ 24 ນີ້ຄົບຮອບເດືອນໜຶ່ງ. ເປັນຈັ່ງໃດ ມ່ວນບໍ່? ມ່ວນຢູ່ໜ້ອຍໜຶ່ງ. ເອົາຂາຍເຈົ້າ 80 ພັນເນາະທຸກຄົນ ປີ້ງແບ້ຊຸດໜຶ່ງ ມີປີ້ງແບ້ ປີ້ງໝູ ແລ້ວກໍຊິມີອັນຜັກໃຫ້ນຳ ມີແຈ່ວໃຫ້ນຳເນາະ 80 ພັນ. ແຕ່ອັນນີ້ຫາເງິນຫາໃບແສນເນາະ ທອນມາ 20 ພັນ. ອີແພ້ວ ກູບໍ່ມີຕິບໃຫ້ມຶງນະ ກູກໍທຸກເໝືອນກັນ. ທອນມາ 20 ຊິຄິດວ່າກູໃຫ້ຕິບເລີຍໄມ່ໄດ້ນະຄະ ฉันก็ทุกข์เหมือนกัน. ຮ້ານເພິ່ນເນາະທຸກຄົນ ກໍຊິມີຂາຍຂອງຫຼາຍຢ່າງຢູ່ໃດ໋ ມີໄຂ່ລູກ ມີປີ້ງໄກ່ ມີອັນຫໍ່ສົ້ມ ມີປີ້ງແບ້ ປີ້ງໜູເນາະທຸກຄົນ. ໂອ້ ຢາກກິນທຸລຽນວ່າ ເງິນເດືອນອອກຈັ່ງກິນ. ເງິນເດືອນລະລ້ານຫ້າເນາະທຸກຄົນ. ອັນຮ້ານເພິ່ນກໍຊິປະມານນີ້ເນາະທຸກຄົນ ກໍຊິມີຂະໜົມເນາະ ໃຜຢາກນັ່ງຢູ່ຮ້ານກໍນັ່ງ ໃຜຢາກນັ່ງຢູ່ຮ້ານກໍນັ່ງ ໃຜຢາກເມືອເຮືອນກໍເມືອ. ສຸກແລ້ວ ກູສັ່ນມາຫາເຕັມຖົງຫູ ກູກິນບໍ່ເບິດ. ມຶງຢາກໝາກມ່ວງຊໍ? ກິນແຕ່ໝູຫວາ ບໍ່? ກູກໍຮູ້ແລ້ວວ່າມຶງຢາກ ຈາກເຮືອນມາຍັງບໍ່ຮອດເດືອນໜຶ່ງ ຢາກກິນແນວບ້ານໆ ຢາກກິນໝາກມ່ວງຊໍ ແຕ່ກູກໍງຶດເມືອ. ຮະ? ໝູຄືບ້ານໆ. ເງິນເດືອນລ້ານຫ້າ ຂີ້ຄ້ານດຳນາແລ້ວ ປົບໄຮ່ປົບນາ ມາຫາເຮັດງານ ເຮັດກໍບໍ່ໄດ້ໄກເນາະ ເຮັດຢູ່ບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເຮົາເອງ ປະມານ 7-8 ກິໂລໜຶ່ງນະ ຫ່າງຈາກບ້ານກໍໄດ້ ຫ່າງອອກຈາກບ້ານບໍ່ໄດ້ໄກ. ຕອນນັ້ນນະຂຶ້ນວຽງມາ ບັດນີ້ບໍ່ໄປແລ້ວ ບໍ່ວຽງ ຫາເຮັດງານແຖວໃກ້ໆເອົາເນາະ. ລ້ານຫ້າກໍບໍ່ໄດ້ແພງເດ້ທຸກຄົນ ປະມານ 3,000 ບາດ 2,000 ກວ່າບາດ 2,000 ກວ່າບາດ. ຣີວິວແດ່ວ່າມີຫຍັງແດ່ນີ້? ມີປາໝຶກ ໃສ່ປາໝຶກ ມີຫຍັງອັນນັ້ນ ໜັງ ແລ້ວກໍສົ້ມ. ແມ່ມຶງກໍມາຊື້ໄດ໋. ຮະ? ແມ່ມຶງກໍມາຊື້. ມາຊື້ກັນ ຊື້ຮ້ານນັ້ນ ຊື້ປີ້ງແບ້ ກູພົບຢູ່ໃນປ້ຳນ້ຳມັນ. ແມ່ກັບພໍ່ມຶງກໍມາຊື້ປີ້ງແບ້ຄືກັນ ແຕ່ບໍ່ໄດ້ມາຊື້ຮ້ານມຶງ ຢ້ານມຶງຂໍເງິນແມ່ ແມ່ເລີຍ. ໂອ້ຍ ບໍ່ຂໍດອກ. ແມ່ມຶງຢ້ານມຶງຂໍເງິນນຳ ເຮັດງານແຕ່ຂໍເງິນນຳ ແມ່ກໍເລີຍບໍ່ມາແວ່ຊະ. ແຕ່ຂ້ອຍບໍ່ໄດ້ເຫັນໜ້າເພິ່ນຫຼາຍມື້ເລີຍ FC ກໍຖາມຫາ FC ກໍຖາມຫາ ກໍມາຖ່າຍ. ໃສ່ເສື້ອສີຂາວເຮັດງານນີ້ມັນເປື້ອນເບິດແລ້ວນີ້. ເລີກງານຈັກໂມງນະ? ເລີກງານອັນ 23 ໂມງລະ. ເທົ່າໃດວະ? 11 ໂມງ. ເລີກງານ 11 ໂມງ. ເປີດເດ້ຊະ? 7 ໂມງ. 7 ໂມງເຊົ້າຫາ 11 ໂມງກາງຄືນ. ຄ່ຳແລ້ວທຸກຄົນເອີຍ ຊິເຂົ້າ 6 ໂມງແລງແລ້ວ ຂ້ອຍກໍຊິໄດ້ເມືອແລ້ວເດີ. ຂ້ອຍກໍມາຈອບເພິ່ນໄດ້ຊ່ຳນີ້ເນາະ ກໍອຸດໜູນປີ້ງແບ້ເພິ່ນຊຸດໜຶ່ງ 80 ພັນເນາະ ປະມານ 120 ບາດເນາະທຸກຄົນ. ແຕ່ກີ້ຫາຖືກກວ່ານີ້ ແຕ່ວ່າດຽວນີ້ມັນຂຶ້ນລາຄາແລ້ວເນາະ ປະມານ 120 ບາດ ຖ້າເປັນເງິນກີບກະ 80 ພັນເນາະ. ເງິນເດືອນເພິ່ນກະ 2500 ນີ້ແຫຼະທຸກຄົນ ປະມານນີ້ແຫຼະ ແຕ່ວ່າເຂົ້າວຽກໜັກເລີຍ ເຂົ້າວຽກ 14 ຊົ່ວໂມງ 7 ໂມງເຊົ້າຫາ 11 ໂມງແລງ ເພິ່ນວ່າກໍທຸກ ເພິ່ນວ່າຂອບຕາດຳເບິດ. ອົດເອົາ ອົດເອົາ ຢູ່ໃຫ້ໄດ້ຈັກອັນຄົບເດືອນກ່ອນ ສູ້ໆ ເປັນກຳລັງໃຈໃຫ້ ຂອບຕາດຳເບິດ ເພິ່ນວ່າ ເພິ່ນໄດ້ນອນ 4-5 ຊົ່ວໂມງທຸກຄົນເອີຍ. ເວົ້າດັງຫຼາຍບໍ່ໄດ້ເດີ ເຖົ້າແກ່ເພິ່ນຢູ່ນີ້ ເຖົ້າແກ່ເພິ່ນຊິໄດ້ຍິນທຸກຄົນເອີຍ. ກໍບໍ່ໄກເນາະ ຈາກບ້ານເຮົາ 8 ກິໂລ ລູກຄ້າກໍບໍ່ຄ່ອຍມີ ເງິນເດືອນມັນກໍເລີຍໜ້ອຍເນາະທຸກຄົນ. ແຕ່ວ່າເງິນເດືອນໜ້ອຍກໍບໍ່ແມ່ນບັນຫາ ບັນຫາຄືແບບວ່າບໍ່ໄດ້ນອນເນາະ ນອນໜ້ອຍ 11 12 ໂມງເລີກ 5-6 ໂມງຕື່ນລະ ໄດ້ນອນມື້ລະ 4-5 ຊົ່ວໂມງທຸກຄົນເອີຍ. ມຶງຢ່າກິນຫຼາຍນ້ຳຫວານນະ ຫາກະກິນ ນ້ອຍເປັນເບົາຫວານ ຫາກະກິນມື້ນີ້. ນ້ຳຫວານກໍໃກ້ໆໜຶ່ງເນາະ ຮ້ານນັ້ນຫັ້ນເດ ໃກ້ໆໜຶ່ງ ຊ່ຳຊິຊື້ ຊື້ເອົາເງິນເດືອນ ຊ່ຳຊິຊື້ ເອົາເງິນເດືອນອອກ ຮ້ານກໍງຽບໆຈັ່ງຊີ້ເນາະ. ນ້ອງບົນຕາເຫຼ ໝູຊິຮ້າຍ ໄປເວົ້າໝູຕາເຫຼ ຕາເຫຼ. ເມື່ອຍຄັກບໍ່ແພວ ແພວ ເມື່ອຍກໍເມືອດຳນາເດີ ດຳນາກໍບໍ່ຢາກດຳອີກ ມັນແດດມັນຮ້ອນເນາະ. ໂອ້ຍ ສູ້ໆ ໃສ່ນອນໃນໃຈ ໂຕະອາຫານເພິ່ນເນາະ ມີເຝີມີເຂົ້າປຽກນຳບໍ່ນີ້ນະ ນອນໃນໃສນີ້ແພວ. ມຶງບໍ່ຢ້ານຄົນມາຂົ່ມຂືນມຶງບໍ່? ບ່ອນນອນເພິ່ນກໍໄດ້ເນາະທຸກຄົນ ບ່ອນນອນກໍໄດ້ ນອນກັບໃຜອັນນີ້ຫະ? ສາມຄົນ ສີ່ຄົນ ຍຸງບໍ່ກັດດອກ. ນອນແນວໃດວະ? ຕຽງນ້ອຍໆໜຶ່ງ ຄືລຳບາກແທ້ວະ. ລຳບາກອີ່ຫຼີອັນນີ້ຫາ ເງິນເດືອນ 2000 ປາຍທຸກຄົນ ເຂົ້າວຽກ 14 ຊົ່ວໂມງ. ເບິ່ງແດ່ບ່ອນນອນນີ້ ເອົາຕັ້ງອັນນີ້ໄປຕໍ່ກັນນອນສາມສີ່ຄົນ ໃຜຢາກມາເຮັດນີ້? ໃຜແນະນຳຮ້ານນີ້ມາເຮັດໃຫ້? ໃຜແນະນຳ? ແນະນຳມາຮ້ານນີ້ນະ. ຄົນນີ້ຊວນເຂົ້າວຽກພ້ອມກັນ ໝູ່ເພິ່ນເນາະ. ມີເຝີນຳບໍ່ນີ້ນະ? ມີເຝີ ມີເຂົ້າປຽກ ມີປີ້ງໝູ ປີ້ງແບ້ ມີຕຳນຳນະ? ມີ ຕຳຫຍັງ? ຕຳຖົ່ວ ຕຳແຕງ ຕຳຫຸ່ງ ຕຳຖົ່ວ ຕຳແຕງ ຕຳຫຸ່ງ. ມຶງຕຳເປັນຢູ່ບໍ່ລະ? ໄປຂາຍຂອງນຳແມ. ປີ້ງແບ້ກໍ 100 ກວ່າບາດແຫຼະ ແຕ່ກ່ອນຫາ 100 ດຽວ ດຽວນີ້ຂຶ້ນ 120 130 ແລ້ວທຸກຄົນ. ຂ້ອຍກໍເຄີຍມາຊື້ຫຼາຍເທື່ອແລ້ວໃນນີ້ນະ. ມີເຫຼົ້າມີເບຍອີກໄດ໋ທຸກຄົນເອີຍ. ນີ້ ມາເດີ ໃຜຢາກກິນປີ້ງແບ້ ຊື່ຮ້ານວ່າປີ້ງແບ້ໄຊຊະນະເນາະ. ຂາຍຂອງ ຂາຍຂອງຈ້າ ສູ້ໆ ເປັນກຳລັງໃຈໃຫ້ນະຈ້າ ອົດທົນໃຫ້ມັນໄດ້ເດືອນໜຶ່ງແລ້ວຄ່ອຍອອກ. ເພິ່ນເວົ້າວ່າເພິ່ນທຸກເນາະທຸກຄົນ ເຮັດວຽກ 14 ຊົ່ວໂມງ ເລີກ 11 ໂມງ ເພື່ອໄດ້ນອນກໍພໍດີແຫຼະ ອັນ 12 ໂມງ ຫຼືບໍ່ກໍຕີ 1 ເນາະ ເພື່ອນອນ ເພື່ອຫຼິ້ນໂທລະສັບ. ພັດວ່າ 5 ໂມງພັດໄດ້ຕື່ນແລ້ວ ເພິ່ນວ່າທຸກຄົນເອີຍ ບໍ່ໄຫວ ເພິ່ນວ່າເມື່ອຍ ຄຸມຕາຈົນດັບປຶ້ໆ. ກະເບາະກະບາບກະບໍ່ຢາກອັນເຮັດນາ ນີ້ມາເຮັດງານກະເມື່ອຍຊ້ຳບໍ່. ປີ້ງໝູກະຊິຖືກກວ່າເນາະ ປີ້ງໝູຫາ 60 ບໍ່ແມ່ນ ປີ້ງໝູ 50 ປີ້ງແບ້ 80 ມີແຈ່ວມີຫຍັງໃຫ້. ແພວ ກູຢາກໄດ້ແຈ່ວຫວານ ເອົາແຈ່ວຫວານໃຫ້ກູແດ່. ກູບໍ່ມັກແຈ່ວເພຍ ກູມັກແຈ່ວຫວານ. ແກະອອກກ່ອນ. ແຈ່ວຫວານນີ້ ປົກກະຕິມັນຕ້ອງກິນກັບໝູເນາະ ແຈ່ວຫວານ ແຕ່ວ່າຂ້ອຍບໍ່ໄດ້ຊື້ໝູ ຂ້ອຍຊື້ແຕ່ແບ້. ຂ້ອຍເງິນບໍ່ຫຼາຍຫັ້ນນະ ຂ້ອຍເງິນບໍ່ຫຼາຍ ຂ້ອຍເລີຍ ບໍ່ວ່າຊິເອົາອອກເບິດ. ບໍ່ ບາດ. ແຈ່ວຫວານຫັ້ນມັນເອົານຳເຕຍແດ່ ເອົານຳ. ປົກກະຕິແຈ່ວຫວານນະມັນຕ້ອງກິນກັບອັນໝູເນາະ ແຕ່ວ່າຂ້ອຍບໍ່ໄດ້ຊື້ໝູ ຂ້ອຍບໍ່ມັກແຈ່ວເພຍແບ້ ຂ້ອຍກໍເລີຍປ່ຽນຊ້ອນໃຫ້ແດ່ຕິລະ. ຂາຍຂອງ ລູກຄ້າກໍບໍ່ໄດ້ມີດອກທຸກຄົນ ຮ້ານໂລ່ງໆ. ຊ້ອນແພ້ວ ຊ້ອນມັນ ມັນຊິອັນນັ້ນນະ. Thank you ສູ້ໆນະແມ່ຄ້ານ້ອຍ. ມີໜັງຄວາຍ ມີແຈ່ວບອງ ມີປາໝຶກອີກ ໄມ່ໃຊ່ ມີເຂົ້າຂາຍຢູ່ເນາະ. ອີກ 16 ວັນ ອີກ 16 ມື້ກໍຄົບເດືອນລະ ສູ້ໆນະຄະ. ຊື້ທະເລນໄປຝາກເດີ. ຮະ? ຊື້ທະເລນໄປຝາກເດີ. ຊື້ຫຍັງນະ? ທະເລນ. ແມ່ນຫຍັງ? ທະເລນ. ແມ່ນຫຍັງທະເລນ? ທຸລຽນ. ມຶງຊິຊື້ທຸລຽນມາຝາກກູບໍ? ໂອ້ຍ ຊິຖ້າກິນ. ທ້ອງຈະແຫວກກ່ອນແລ້ວ ຈະຖ້າກິນເນາະ. ມຶງຢາກໝາກມ່ວງຊໍບໍ່? ມື້ໜ້າກູຊິເອົາມາໃຫ້. ຢາກໝາກມ່ວງຊໍ. 6 ໂມງແລ້ວທຸກຄົນ ຂ້ອຍຊິໄດ້ເມືອກ່ອນເດີບາດນີ້ເນາະ. ຂີ່ລົດອີກປະມານ 8 ກິໂລຮອດບ້ານ ພໍດີຢາກສະຫຼຸມມືດເນາະ. ຮ້ານເພິ່ນກໍຊິມີໜັງຂາຍ ມີປາໝຶກ ມີແຈ່ວບອງ ມີຕຳໝາກຖົ່ວ ຕຳໝາກຫຸ່ງ ມີປີ້ງແບ້ ປີ້ງໝູ ມີເຝີ ມີເຂົ້າປຽກ. ອັນນີ້ລູກຄ້າກໍມາຊື້ເນາະ ເພິ່ນກໍຂາຍຂອງ. ປີ້ງໝູ 50 ປີ້ງແບ້ 80 80 ກໍປະມານ 120 ບາດເນາະທຸກຄົນ. ລູກຄ້າກໍມາຊື້ ສ່ວນລູກຄ້ານັ່ງນີ້ບໍ່ມີ. ສູ້ໆນະຄະ. ອັນເດ້ຫະ ແນວເຕີມພະລັງ ເບຍເຢັນໆສັກແກ້ວບໍ່ແພ້ວ? ເມືອກ່ອນເດີແພ້ວ ບາດນີ້ເດີ. ມື້ໜ້າຢ່າລືມເອົາໝາກມ່ວງຊໍໃຫ້ເຮົາກິນ. ຄັນກູດຸ ກູກໍຊິອອກມາມື້ອື່ນມື້ຮືນີ້ແຫຼະ. ຄັນດຸ ເວົ້າເລີຍ ຄັນດຸ. ກູບໍ່ຢາກອັນ ກູບໍ່ຢາກປະໄວ້ຫຼາຍມື້ ມັນຊິເນົ່າ. ຄັນກູດຸ ກູຊິອອກມາມື້ອື່ນມື້ຮື. ມຶງຫາບໍ່ເວົ້າ ມື້ນີ້ກູຊິໄດ້ເອົາອອກມາໃຫ້. ກູວ່າຊິແຊັດຫາຢູ່ ແຕ່ບໍ່ໄດ້ແຊັດ. ຂຶ້ນໄປຊັ້ນ ມື້ນະບົ່ມໄວ້ສອງສາມມື້ ກິນນຳກໍບໍ່ທັນເນາະທຸກຄົນ. ກໍລະບໍ່ຮູ້ວ່າເພິ່ນຢາກ ມາເຮັດວຽກຢູ່ນີ້ປະມານອາທິດກວ່າສອງອາທິດ ຢາກກິນໝາກມ່ວງຊໍ ເບື່ອປີ້ງໝູ. ນ້ຳໜັກເຂົາຂຶ້ນໂລໜຶ່ງ. ກິນແຕ່ໝູບໍ່? ນ້ຳໜັກຂຶ້ນໂລໜຶ່ງ ກິນແຕ່ໝູແຫຼະ ນ້ຳໜັກຂຶ້ນບໍ່ແພ້ວ? ເຖົ້າແກ່ເພິ່ນບໍ່ຢູ່ເນາະທຸກຄົນ ເຖົ້າແກ່ເພິ່ນໄປ ຈັກໄປໃສ ເຫຼືອແຕ່ລູກນ້ອງກັນຂາຍເອງ. ທຸກຄົນ 6 ໂມງປາຍ ຂ້ອຍກໍເທເມືອກ່ອນເນາະ. ອັນນີ້ຊິເປັນຮ້ານນ້ອງແພ້ວເຮັດວຽກ ເມືອປະແລ້ວໃດ໋. ມຶງຢ່າໃຫ້ຄິດຮອດກູໄດ໋. ຮະ? ມຶງຢ່າໃຫ້ຄິດຮອດກູໄດ໋. ເມືອແລ້ວ ເອົາມາດູໄດ໋. ຮ້ານປີ້ງແບ້ໄຊຊະນະເນາະທຸກຄົນເດີ ມາອຸດໜູນເດີ. ເມືອກ່ອນທຸກຄົນ ບັດນີ້ ເມືອກ່ອນ ເມືອກ່ອນ ຄ່ຳແລ້ວ.